ສະບາຍດີພີ່ນ້ອງ ສະບາຍດີຕອນສວຍໆ ພີ່ນ້ອງ. ມື້ນີ້ກໍວັນອາທິດ ວັນອາທິດເດັກໆເຂົາກໍບໍ່ໄດ້ໄປໂຮງຮຽນເນາະ ເຂົາກໍອອກມານາເຕັມຢູ່. ມື້ນີ້ພິເສດແດ່ພີ່ນ້ອງ ໄດ້ຂອງຝາກຂອງຕ້ອນ. ວັນຈັນເອົາຂອງຂວັນ ວັນຈັນໄປໂຮງຮຽນ ເອົາອັນ ຂອງຂວັນໄປຝາກແມ່ຄູ ວັນຄູພີ່ນ້ອງເອີຍ ວັນຄູອັນແຫ່ງຊາດທາງ ສປປ ລາວ. ຍາຍນາງຍັງນັ່ງຢູ່ເປຢູ່ ພໍດີອ້າຍບັນມາພີ່ນ້ອງ. ນີ້ ລຸງບັນມາຢາມ ມາຫາພໍ່ໃຫຍ່ອັນພໍ່ລາວ ແລະລາວກໍເລີຍ ສ່ຽວກໍເລີຍຝາກໝາກກ້ວຍຝາກຫຍັງມາ ສະບາຍດີປ້າລຸງ ມາໃຫ້ ແລ້ວກໍໝາກຫຸ່ງແດ່ ຊີມກ່ອນ. ແລ້ວພໍ່ບາງມາພໍດີ. ຫວານແຊບ ເພິ່ນຢາກມາຫຼິ້ນນຳເທດໄທ. ໄດ້ຂອງຝາກ ໄປເດ້ແມ່ ມັນແຮ່ງມາໄວ ເມືອໄວ. ນີ້ລຸງບັນມາຮອດແລ້ວ ໄດ້ຊື້ຢາງມາຫຼິ້ນມາສູ່. ໄປໄດ້ແມ່ ຂຶ້ນໄປໄດ້ແມ່. ມາຢ້ຽມຢາມເພິ່ນ ເຂົ້າທັນໄດ້ພວກກ່ຽວເນາະ ເພິ່ນວ່າຊິມາກ່ຽວເຂົ້າຊ່ອຍ. ແມ່ນ ບໍ່ໄດ້ກ່ຽວ ປີໜ້າພຸ້ນນະ ໄດ້ບໍ່ ໃກ້ແລ້ວເດ້ ມັນເຫຼືອງເບິດແລ້ວໃດ໋. ຈອບເບິ່ງ ແຊບໆ ຫວານໆ ເທບເອີຍ ລອງເບິ່ງ. ປ້າ ເພິ່ນຄືຂີ້ຮ້າຍກະໂຕແທ້ສູ ເບາະ. ສະບາຍດີ ກິນຫຍັງ ບອກໃຫ້ເທບໄທແດ່ລູກ. ສະບາຍດີປ້າລຸງກ່ອນເລັວ ສະບາຍດີ ສະບາຍດີ ສະບາຍດີປ້າລຸງໄວ້. ສະບາຍດີ. ໂອ້ຍ ສະບັດ ເປັນຕາຕີແທ້ເດ້. ໄດ້ໃສ່ລູກບາດມື້ນັ້ນນະ ຂາອອກມາ ໃສ່ ໃສ່ ນີ້ ອັນໝ່ອງນີ້ຊະບໍ່ ມື້ນັ້ນນະ ຄືຈັ່ງຢູ່ກ້ອງ ຄືວ່າກ້ອງຂາ ຍຸ່ມແນ່. ປັນກັນຫຼິ້ນຢາງນະ ປັນກັນ. ເບິ່ງແດ່ ໄອ້ເທບ ວ່າງງານພີ່ນ້ອງ ຊ່ວງນີ້ກໍເລີຍ ພາກັນວ່າງງານເລີຍ ພາກັນ ຊ່ວງວ່າງ ເລາະຕິ. ກໍເລີຍໄດ້ເລາະ ແມ່ນ ເລາະ ເລາະ. ມາກິນເຂົ້ານຳກັນຕິ ອ້າຍບາງໄດ້ປາເພຍໂຕໜຶ່ງມື້ວານນີ້ ຍັງບໍ່ທັນໄດ້ກ້ອຍ. ມາຊຸມກັນກິນເຂົ້າແລ້ວຈັ່ງໄປ ເຮົາວ່າຊິມາກິນຢູ່ບ້ານ ເຂົ້າເມືອບ້ານເນາະ. ຮະ ເມືອຫາເຂົານະ ຢູ່ໃສລະ ບ້ານນາຈິກພຸ້ນ ແນ່ ກໍເມືອກໍຈັ່ງເມືອດະເຮີ້ຍ ທ່ຽງພໍແຮງ. ຫາໜໍ່ໄມ້ ຍານາງປັ່ນມາແຫຼະ. ໂອ້ ໜໍ່ໄມ້ ໜໍ່ໄມ້ຈັກແລເຫັນມີບໍ່ແຖວນີ້ ເຮົາກໍບໍ່ໄດ້ລົງເບິ່ງເລີຍ. ມັນຫາກບໍ່ມີນະ ໜໍ່ໄມ້ໄຜ່ນະ ກໍດຽວຫັ້ນ ໜໍ່ໄມ້ອັນນີ້ກໍບໍ່ອອກ. ມາພໍໄດ້ໝາກຫຸ່ງແດ່. ຮະ ມາຊິເພແນວໃດ ມັນອັນແດງ ເອົາເຂົ້າເອົາອອກໄດ້ ອັນນີ້ນະ ຫັ້ນເດ ອັນນີ້ນະ ນ້ອງເທບໄທ ຕີກະຕຸກເຄີ ໂອ້ຍ ມື້ນັ້ນແຮ່ງຂຽວຄັກ ຕີກະຕຸກແລ້ວມັນກະເດັນມາໃສ່. ປ້າ ພີ່ນ້ອງ ໝາກຫຸ່ງບໍ່ອັນນີ້ນະ ສຸກບໍ່ຫຼືດິບ? ດິບ ດິບແລ້ວເນາະ ມັນອັນນັ້ນ ມັນຫ່ຽວເບິດ ເບິດບ້ານ ມັນບວມ ເບິດບ້ານ ມັນບວມ ບວມນ້ຳ ມັນຊິຕາຍ ມັນຊິຫັກ ຕາຍນະພີ່ນ້ອງ. ເສຍດາຍເດ້ ໄດ້ຊິມີແນວອັນໄປ ໄດ້ຊິມີແນວຕຳສະບາດນີ້ນະ ໝາກຫຸ່ງມັນຊິຕາຍແລ້ວເພິ່ນວ່າ ພີ່ນ້ອງເອີຍ. ເອີຍ ບັກຫຸ່ງບັກດົກໆໜຶ່ງ ບັດຊິຕາຍປະ ບັດຊຸມເຮົາໄປຮ້ອງເພງ ບັດໄປຫຼິ້ນໄດ້ຊິໄດ້ຕຳຊະນະ. ພໍ່ບາງຈັກໄດ້ຫຍັງມາພຸ້ນ. ເຈົ້າຊິມາອັດຄອກໄກ່ບໍ? ໄປ ໄປຫຼິ້ນນຳກັນຊະກ່ອນ ຈັກໜ້ອຍຈັ່ງເມືອ ຫຼິ້ນນຳກັນຊະກ່ອນ. ເອົາບໍ່ເງິນຊື້ຂະໜົມນະ? ເອົາບໍ່? ເອົາບໍ່ເງິນອາມິນີຊື້ຂະໜົມນະ? ຮອດພີ້ສູ ອະ ໂອ້ ແນວມາຫຼິ້ນ ເພິ່ນໄດ້ອັນຢາງມາສູ່ກັນຫຼິ້ນ ພີ່ນ້ອງເອີຍ. ຍັງຊື້ນຳທາງ ຊື້ຢູ່ໃສ? ໃນອັນບ້ານອັນນັ້ນນະ ອັນນີ້ແຄມທາງ ຮ້ານໃດ ມື້ ຊື້ນົມນີ້ໄວ້. ໂອ້ຍ ເງິນບໍ່ຫຼາຍ ແມ່ນີກໍໃຫ້ສ່ຳນີ້ ວ່າຊິໃຫ້ຫຼາຍໆ. ນົບເອົາງາມໆ. ເສຍໄປໃສບາດນີ້? ໃສ່ໃຜໄວ້? ໃຫ້ພໍ່. ເງິນທີ່ໄດ້ມາກໍໃຫ້ພໍ່ ມາແລ້ວຈັ່ງເອົາອີກເດີລູກເດີ. ໃຜບອກບໍ່ເມືອບ້ານ? ຄັນເມືອບ້ານຊິໃຫ້ໃບໃຫຍ່ກວ່ານີ້ຢູ່ ມາແລກຊະກ່ອນ. ເພິ່ນພັດບໍ່ເມືອ ກິນປາກໍບໍ່ກິນ. ແຕ່ເກົ່າຍັງໃຫ້ເພິ່ນເທື່ອລະແສນເທື່ອລະໃດ. ມາແລງຈັ່ງກິນບໍ່? ເກັບໜໍ່ໄມ້ມາເປັນທີ່ຮຽບຮ້ອຍພີ່ນ້ອງເອີຍ. ອ້າຍເຕ້ຍລາວຢາກກິນແກງໜໍ່ໄມ້ ວ່າຊວນມາກິນອັນກ້ອຍປາເພຍກໍບໍ່ກິນ ຢາກແກງໜໍ່ໄມ້ເມືອໃຫ້ພໍ່ໃຫຍ່ກິນ ແລ້ວເຮົາແກງແລ້ວເຮົາກໍຊິປັນກັນ ແກງແລ້ວກໍຊິປັນກັນ ຊິປັນກັນເມືອອັນກິນກັບພໍ່ໃຫຍ່ ເພິ່ນຊິມາສູ່ພໍ່ໃຫຍ່ເພິ່ນກິນຢູ່ນາ. ໄປ ເຮົາມາປອກກັນເລີຍຈ້າ. ຢ່າພາວວົນແມ່ເດີ ແມ່ພາວນີ້ ລຸງບັນຊິຢາກກິນເຂົ້າແລ້ວຊິມາສູ່ພໍ່ໃຫຍ່ກິນ. ໜໍ່ໄມ້ໃຫຍ່ ມີໜໍ່ດຽວນີ້ລະ ໃຄແຕ່ນີ້ມີມ້ວນນີ້ນະ. ວັນທີຫຍັງມີງານນະ? ວັນທີ 7. ໂອ້ ຊິໄດ້ເງິນໄປຫຼິ້ນບຸນອັນຊະນຸມານແຫຼະເນາະ. ມື້ໜ້າເຮົາກໍໄປໃນເມືອງ ມື້ອັນສົ່ງສະການໃນບ້ານເຮົາວັນພະຫັດ ໄປຕອນບ່າຍເດ້ ເພິ່ນເອີ້ນຕອນທ່ຽງກໍໄປຕອນບ່າຍກັບດາວັນ. ເອົ້າ ບໍ່ໄດ້ລົງປາ ໄປຊ່ອຍແຕ່ເຮັດຢູ່ເຮັດກິນໃນເຮືອນ. ເອົານະ ງານຢູ່ອັນນັ້ນໄດ໋ ອັນນັ້ນນະ ງານຢູ່ຫ້ອງການ. ເອີ ງານຢູ່ ປກສ ຕຳຫຼວດ ງານເລື່ອນຍົດເລື່ອນຂັ້ນ ມອບໃບປະກາດເດ້ ເພິ່ນກໍເລີຍຫຼິ້ນພິເສດລຳວົງ ຈັດຮອບຈັດຫຍັງ ບໍ່ໄດ້ຈ້າງນະ ໃຊ້ຊ່ອຍ. ເພິ່ນ ໄປຊ່ອຍເພິ່ນ ຄະແນນເພິ່ນຫານັ້ນນະ ບໍ່ໄດ້ຍາກດອກ ຊຸມເຮົາກໍໄດ້ ວ່າແຕ່ວ່າງ ບັດເຮົາໄປມາກໍສະບາຍ. ແມ່ນແຫຼະເນາະ ເຮົາໄປຫາເພິ່ນວ່າເນາະ ເພິ່ນຍັງໃຫ້ໄປ ເຮົາຂ້າມເດ້ ຄົງຢູ່ໃນເມືອງເຮົານີ້ນະ. ແມ່ນໆ ຂ້າມໄທ ຊ່ອຍກັນ. ດາວັນກໍຄືກັນ ດາວັນກໍບໍ່ໄດ້ຈ້າງຄືກັນ. ແມ່ນແຫຼະ ປ່ອຍແຮງຫຼາຍຕົກເລີຍ ຂ້ອຍກໍປ້ອນກິນ ເອົາຫົວຕົກເທິງເອົາອັນນັ້ນນະ ຫຳໄວ້ຫົວມັນນະ. ພີ່ນ້ອງ ມື້ນີ້ກະພໍ່ບາງເພິ່ນເກັບເຫັດຂາວຂຶ້ນມາອີກຄ້ອນໜຶ່ງ ແບກມາແຕ່ລຸ່ມພຸ້ນ ນີ້ເດ້ ພໍດີເລີຍ ເຮົາກໍເກັບໄວ້ເທບນະ ເຮົາຊິແກງໃສ່ໜໍ່ໄມ້ພີ່ນ້ອງ. ໃສ່ ນີ້ນະ ຕຸ່ມນ້ອຍໆ ໂຕນີ້ກໍໄດ້ ຫ້ອຍຫຼີກເອົາ ມັນຫາກຳລັງອອກພີ່ນ້ອງເອີຍ ໜ້ອຍດຽວໜຶ່ງ ເຮົາບໍ່ໄດ້ປູກອັນນີ້ນະ ເກີດທຳມະຊາດ. ມາພີ່ນ້ອງ ຕຽມພ້ອມລະບາດນີ້ ກໍຈະມີນ້ຳຢານາງ ເຂົ້າເບືອ ແລ້ວກໍຈະໃສ່ໃບອັນນີ້ຫຼາຍໆ ພີ່ນ້ອງ ແລ້ວກໍຈະມີເຫັດແດ່ ມີໝາກບວບ ບໍ່ມີໝາກອຶເນາະພີ່ນ້ອງ ເຄື່ອງໃສ່ ໂອ້ຍ ບໍ່ມີຈິຫຼໍ ຫຍັງ ມາເຮັດກິນນຳແມ່ເດ້ ອອກມາແລ້ວກໍໄດ້ ພີ່ນ້ອງ. ຕອນນີ້ກຳລັງຕຽມແລ້ວເນາະ ນ້ຳຢານາງ ແລ້ວກໍໃສ່ຜັກອັນຂະແຍງນ້ອຍຫອມໆ ແລ້ວກໍຈະນີ້ເປັນຜັກໃສ່ ມີເຫັດ ມີໝາກບວບ ໝາກອຶ ໝາກບວບ ຍອດໝາກອຶ ຍອດໝາກອຶ ພາງໝາກອຶ ພີ່ນ້ອງ ກັບເຫັດຂາວນ້ອຍ ນີ້ເດ້. ໄປເບິ່ງໜໍ່ໄມ້ເຮົາສາກ່ອນ ຮຽບຮ້ອຍແລ້ວບໍ່ໜໍ່ໄມ້? ຈັບເລີຍ ຈັບເລີຍ. ໂອ້ຍ ບໍ່ເຫັນພີ່ນ້ອງ. ນີ້ ແຕ່ວ່າມັນເຈີດໄວຢູ່ເດ້ ໜໍ່ໄມ້ອັນນີ້. ແຕ່ວ່າພໍແກງແລ້ວບໍ່ຈັກພີ່ນ້ອງ ບໍ່ຫິວກໍຫິວແລ້ວແຫຼະ. ມາ ມາແກງ. ບໍ່ໄປເກັບໃບອັນນັ້ນມາໃສ່ນຳຈັກໜ້ອຍກ່ອນ ເພິ່ນຊິເອົາມາໃຫ້ຊີມ. ຫິວກໍຫິວ ຜູ້ຫິວກໍ ກິນໝາກກ້ວຍເບິດສອງໝາກ ໄອ້ຕາວັນກັບເຮົາ. ໜໍ່ໄມ້ຫຍັງ? ໜໍ່ໄມ້ກະສະ ເອີ ບໍ່ແມ່ນ ໜໍ່ໄມ້ບົງຫວານ. ເພິ່ນໄດ້ແກງບໍ່? ຕຳເຂົ້າເບືອທຸກ ຫຍັງ ໜໍ່ໄມ້ບົງຫວານກັບໜໍ່ໄມ້ລ້ຽງນ້ອງ ເວົ້າຜິດ ປາກກະຫຼວງໆ. ມັນຈືດເລີຍເດ້ແມ່ ຈືດລະ ມັນຄົມໆ ແລ້ວກໍ ເອົາໂລດບໍ່? ຄົບແລ້ວເນາະ ຮອດແລ້ວຊະ ເຫັນນ້ຳມັນກໍ ຕຳບັກຫຸ່ງ ໝ້ຽງກັບຜັກ ພີ່ນ້ອງເອີຍ ຜັກແມ່ທົມຝາກມາ ເກັບມາໃຫ້ ໝາກມະລະ ແຊບໆ ປາດ ຜັກອັນນີ້ນະ ໝາກຖົ່ວພູ ກິນກັບຕຳບັກຖົ່ວເດ້. ອັນນີ້ແກງໜໍ່ໄມ້ ພີ່ນ້ອງເອີຍ ແກງແລ້ວກໍປັນກັນ ໄດ້ຄົນລະຖ້ວຍ ແບ່ງໃຫ້ລຸງບັນແດ່ ເອື້ອຍຟ້າແດ່. ມາກິນນຳກັນບາດນີ້ນະ ມາ ເທບໄທເອີ້ນປ້າລຸງມາກິນແລ້ວເລີ ກິນນຳກັນເດີພີ່ນ້ອງ. ຖົ່ວພູແຊບ ມາພີ່ນ້ອງມາ ກິນນຳກັນແຊບໆ. ສຳລັບຄລິບນີ້ຝາກກົດໄລກົດແຊກົດຕິດຕາມເດີພີ່ນ້ອງເດີ ກຳລັງແຮງໃຈ. ຂົມແຮງບໍ່? ແຕ່ວ່າຂົມກະບໍ່ເປັນຫຍັງພີ່ນ້ອງເອີຍ ຄັນກິນກັບຕຳບັກຫຸ່ງ ມາເດີ ແຕ່ຄັນກິນກັບແນວອື່ນນະບໍ່ໄດ້. ແຊບ ຂົມຄັກ ແຊບ ແຊບອີ່ຫຼີເດີ ເບິ່ງເຮົາລອງໝາກໃຫຍ່ເດີ ມັນຂົມແຮງສ່ຳໃດ ແຕ່ວ່າຄັນກິນກັບແນວອື່ນບໍ່ໄດ້ເດ້ ຕ້ອງກິນກັບອັນນີ້ ສະເພາະເຂົາເຮັດຂີດ ຂົ້ວກິນນະພີ່ນ້ອງ. ເຂົ້າອີກເລີຍ. ແຊບ ບໍ່ຂົມແຮງ ແຊບໆ ພັນດຽວກັນບໍ່ຈັກກັບຂອງອັນພໍ່ເຖົ້າອັນໂງນເນາະ ມາກັນຄືກັນ. ແຊບເນາະ ໂອເຄພີ່ນ້ອງ ແຊບ ເຈີກັນຄລິບໜ້າເດີພີ່ນ້ອງເດີ ຝາກກົດໄລກົດແຊກົດຕິດຕາມ ເປັນກຳລັງແຮງໃຈ ບາຍບາຍ ບາຍບາຍ.